ສະບາຍດີທຸກທ່ານ, ພວກເຮົາຈາກທີມງານ mobiletalk.tv. ມື້ນີ້ພວກເຮົາກໍມີອີກຜະລິດຕະພັນໜຶ່ງເນາະ ທີ່ຢາກມານຳສະເໜີ ແລ້ວກະສາທິດການນຳໃຊ້ແບບຄ່າວໆໃຫ້ຟັງເນາະ. ກໍຄືແມ່ນເຄື່ອງໂຕນີ້, ສຳລັບຄົນທີ່ຢູ່ໃນວົງການໄອທີ ລະອາດຈະຮູ້ເນາະວ່າມັນແມ່ນອີ່ຫຍັງເນາະ. ສຳລັບຄົນບໍ່ຮູ້ກໍຢາກໃຫ້ຮູ້ໄວ້ເນາະວ່າໂຕນີ້ແມ່ນ Google Glass ເນາະ. ຄັນເຫັນແບບໂລໂກ້ປະມານນີ້ ກໍຄືແມ່ນ Google Glass ນີ້ແມ່ນຢູ່ຊື່ໆ ແລ້ວເຮົາກໍໄປຊື້ກໍບໍ່ໄດ້ເດ້, ມັນຈະຕ້ອງໄດ້ຮັບ invite ໃນການຊື້ເຄື່ອງປະມານນັ້ນ. ແລ້ວກໍລາຄາແມ່ນຖືວ່າຄ່ອນຂ້າງທີ່ຈະແພງ, ມັນຈະຢູ່ທີ່ປະມານ 1,500 ຫຼຽນ. ຕ້ອງໄດ້ invite ຈັ່ງຊື້ໄດ້ນຳ, ແຕ່ວ່າບາງປະເທດສາມາດຊື້ໄດ້ແບບຕາມປົກກະຕິແລ້ວ. ກໍຄືມີອ້າຍຮັກໄດ້ ເພິ່ນໄດ້ຊື້ມາເນາະ, ເຮົາກໍເລີຍຢືມຂອງເພິ່ນມາຣີວິວ. ມື້ນີ້ເຮົາຈະມາແກະກ່ອງກັນຄ່າວໆກ່ອນຊະວ່າ ທາງໃນສອງກ່ອງນີ້ນະ ມັນມີຫຍັງແດ່ເນາະ. ເພື່ອບໍ່ເປັນການເສຍເວລາ ເຮົາເລີ່ມຕົ້ນຈາກໂຕແວ່ນສີດຳນີ້ເລີຍ. ແວ່ນສີດຳເນາະ ເບິ່ງກໍຄືເປັນຄືແວ່ນກັນແດດອີ່ຫຍັງທົ່ວໄປນີ້ແຫຼະ, ແຕ່ເຮົາມາເບິ່ງວ່າທາງໃນເປັນແບບໃດແດ່. ກໍຄືໂຕນີ້ຈະເປັນເລນມັນ, ເລນຂອງແວ່ນສີດຳ ປະມານນີ້ເນາະ. ອັນນີ້ກໍຖືວ່າເປີດຂອງສ່ວນຂອງເລນ, ໃນກ່ອງກໍບໍ່ມີຫຍັງລະເນາະ. ໂຕຕໍ່ມາກໍຈະແມ່ນເຂົ້າມາເບິ່ງໂຕເຄື່ອງເນາະ. ຫຼາຍໆຄົນ Google Glass ມັນແມ່ນອີ່ຫຍັງຫັ້ນນະ, ສຳລັບຄົນທີ່ບໍ່ຄ່ອຍໄດ້ຕິດຕາມຂ່າວສານເນາະ. ເຮົາມາເບິ່ງກັນກ່ອນວ່າໂຕນີ້ຈະເປັນເວີຊັນຂອງ Explorer Edition ໂຕນີ້ແມ່ນລຸ້ນທີສອງ, ຖືວ່າເປັນລຸ້ນທີສອງລະ. ທຳອິດມັນຈະມີລຸ້ນທຳອິດກ່ອນ. ລຸ້ນທຳອິດແມ່ນສຳລັບຂາຍໃຫ້ແຕ່ສຳລັບ developer ວ່າຊັ້ນຊະ. ໃຜຊື້ໄປເອົາໄປຂາຍຕໍ່ໃຫ້ຄົນອື່ນ ມັນຈະຖືກລັອກ ID ຫຍັງປະມານນັ້ນ. ແຕ່ວ່າລຸ້ນນີ້ສາມາດປ່ຽນຄົນໃຊ້ໄດ້, ເວົ້າງ່າຍຂາຍຕໍ່ໄດ້ວ່າຊັ້ນຊະ. ແກະກ່ອງອອກມາເນາະ, ໂຕນີ້ກໍຈະເປັນເຈ້ຍປົກກ່ອນ. ໂຕນີ້ກໍຈະຖືວ່າເລີ່ມເຫັນຮູບເຫັນໜ້າຕາແລ້ວເນາະວ່າ Google Glass ມັນມີຮູບຮ່າງໜ້າຕາແບບໃດ. ດຽວເຮົາມາຫຍັບເບິ່ງໃກ້ໆເນາະ, ເຮົາຕ້ອງຈັບແພງໆໜ້ອຍໜຶ່ງ, ຄ່ອນຂ້າງທີ່ຈະແພງເນາະລາຄາ. ເຮົາມາເບິ່ງ ສັງເກດເນາະວ່າມັນຈະມີເປັນຈຸດໆໆ ທີ່ມັນຂຽນໄວ້ຢູ່ໃນນີ້ເນາະ. ເຮົາກໍເບິ່ງມາຕາມໂຕທຳອິດເລີຍ, ໂຕທຳອິດຈະເປັນ Capture ກໍແມ່ນຄ້າຍໆກົດລະຖ່າຍຮູບຫັ້ນແຫຼະ ໂຕນີ້ເນາະ. ແລ້ວໂຕທີສອງມາຈະເປັນ Touch ເຫັນບໍ່? ສັງເກດມັນຈະມີຕຸ່ມໆຢູ່ພີ້ ຢູ່ໂຊນນີ້, ຄວາມໝາຍຄືວ່າແຜ່ນໂຕນີ້ນະ ເປັນບ່ອນຈໍ ເປັນບ່ອນໃຫ້ເຮົາສາມາດສຳຜັດເລືອກ Back ອີ່ຫຍັງປະມານນັ້ນ. ໂຕຕໍ່ມາເປັນປຸ່ມຢູ່ນີ້ ກໍຈະເປັນປຸ່ມ On Off ແລະ ໂຕສຸດທ້າຍມາກໍຈະເປັນ Listen ເນາະ. ດຽວຈະມາອະທິບາຍກັນອີກຄັກໆບາດໜຶ່ງ, ອັນນີ້ໃຫ້ເບິ່ງແບບເປັນຄ່າວໆຊື່. ເຮົາມາເບິ່ງເທື່ອລະສ່ວນກ່ອນເນາະ. ສັງເກດເຫັນຈໍໂຕນີ້ບໍ່? ຢູ່ບ່ອນນີ້ ສັງເກດເນາະວ່າມັນຈະເປັນຄືອອກດຳໆໜ້ອຍໜຶ່ງ. ໂຕສ່ວນນີ້ແຫຼະຈະເປັນຈໍສະແດງພາບເນາະ. ໂຕນີ້ນີ້ແມ່ນເວລາທີ່ເຮົາໃສ່ເຂົ້າໄປໃນຕານີ້ນະ, ເວລາເຮົາ ຄ້າຍໆເຮົາສວມໃສ່ນີ້ນະ ແມ່ນມັນຈະ ເຮົາຫຼຽວໄປມັນຈະເປັນຄືປະມານໜ້າຈໍ 25 ນິ້ວ ປະມານນັ້ນເນາະ. ວ່າເຮົາມາຊິເຫັນຈໍໃຫຍ່ສ່ຳໃດ ກໍຊິປະມານ 25 ນິ້ວ. ແລະ ໂຕເທິງໆນີ້ກໍຈະເປັນມີກ້ອງຖ່າຍຮູບ ແລ້ວກໍມີ ເຫັນບໍ່? ສັງເກດເປັນຮູຢູ່ນີ້ນະ ມີກ້ອງຖ່າຍຮູບເນາະ. ເລື່ອນໂຕຕໍ່ມາ ໂຕນີ້ເຫັນບໍ່? ເຫັນ ສັງເກດສ່ວນບ່ອນນີ້ ບ່ອນນີ້ເນາະ ຈະເປັນບ່ອນຄ້າຍໆປະມານໄປໜ້າຖອຍຫຼັງປະມານນີ້ Back ລູບລົງອີ່ຫຍັງປະມານນີ້ນະ. ດຽວຈັ່ງໃດມາເບິ່ງສາທິດການໃຊ້ງານບາດໜຶ່ງ. ໂຕສ່ວນໂຕນີ້ນະ ເປັນກ້ອນໆນີ້ເອີ້ນວ່າເປັນແບັດເຕີຣີ ແບັດເຕີຣີຄາຫູເລີຍໄດ໋ເທື່ອນີ້. ແລ້ວເຮົາກໍຫຍັບໂຕຕໍ່ມາ ສ່ວນໂຕຕໍ່ມາອີກໜ້ອຍໜຶ່ງ ບ່ອນນີ້ເນາະ. ໂຕນີ້ກໍເປັນຄ້າຍເຊັນເຊີວ່າມີການສວມໃສ່ຫຍັງເກີດຂຶ້ນ ອັນນີ້. ແລະ ໂຕຕໍ່ມາໂຕນີ້ເປັນປຸ່ມມົນໆນີ້ເນາະ ກໍເປັນປຸ່ມຄ້າຍໆປິດເປີດເຄື່ອງຫັ້ນນະ ລັອກເຄື່ອງ ເປີດເຄື່ອງປະມານນັ້ນ. ແລ້ວໂຕນີ້ ປຸ່ມໂຕນີ້ເຫັນບໍ່? ສັງເກດມັນຈະຂຽນໃສ່ວ່າ Glass ຢູ່ນີ້ເນາະ. ນີ້ ສັງເກດດີໆເນາະວ່າ Google Glass ນີ້ນະ ມັນບໍ່ມີຮູສະປີເກີ. ຄວາມໝາຍວ່າອັນນີ້ມັນມີສຽງເດ້ ປະມານເຮົາເອົາສວມໃສ່ ເຮັດເປັນຄືແວ່ນຕານີ້ແຫຼະ ມັນຈະມີສຽງມານຳ ຊຶ່ງວ່າສຽງຫັ້ນນະ ມັນຈະອອກມາຈາກປຸ່ມໂຕນີ້ແຫຼະ. ໂຕນີ້ມັນມີການເກີດແຮງສັ່ນຂຶ້ນ ແລ້ວມັນອອກມາເປັນສຽງວ່າຊັ້ນ. ມັນມາຢູ່ຫຼັງໃບຫູເຮົາໂຕນີ້ນະ ມັນຈະຂຽນໃສ່ວ່າ Glass ຢູ່ນີ້ເນາະ. ສະນັ້ນເນາະ ເຮົາກໍຖືວ່າຄ່າວໆເນາະ ວ່າມັນມີອີ່ຫຍັງແດ່ຢູ່ກ້ຳຂວາມືນີ້ ແລະ ໂຕນີ້ກໍຈະເປັນໂຕຄ້ຳດັງຫັ້ນແຫຼະ. ໃຜດັງໂມບໍ່ໂມກໍຄ້ຳເອົາ ແລ້ວແຕ່. ໂຕນີ້ມັນສາມາດຢືດຫຍຸ່ນໄດ້ ເຮົາສາມາດເປັນຄ້າຍໆຄືລວດ ຄືເຫຼັກຫັ້ນນະ. ໂຕບ່ອນນີ້ນະ ເຮົາສາມາດປັບປ່ຽນໄດ້. ໂຕທາງຂ້າງນີ້ກໍບໍ່ມີຫຍັງ ກໍເປັນຄືຂອບແວ່ນຕາປົກກະຕິໂຕນີ້. ມາເບິ່ງໃກ້ໆອີກບາດໜຶ່ງເນາະ. ໂຕນີ້ເປັນຈໍເລນມັນ ສີດຳໆນີ້. ບາດເວລາເຮົາສວມໃສ່ມັນກໍຊິລັກສະນະປະມານນີ້ ປະມານນີ້ເນາະ. ກໍຖືວ່າເອົາເທົ່ານີ້ກ່ອນໃນສ່ວນຂອງໂຕ Google Glass. ເຮົາມາເບິ່ງທາງໃນ ທາງໃນນີ້ກໍຈະແຖມຖົງມາໃຫ້ນຳ. ຖົງໂຕນີ້ຖືວ່າເປັນຖົງດີເດ້ ອັນນີ້ມັນເປັນແຂງໆເດ້ ຄ້າຍໆປະມານເອົາແວ່ນຕາໃສ່ແລ້ວມັນຊິບໍ່ມີການນັ່ງເຕັງແຕກປະມານນັ້ນ. ໄຂມານີ້ກໍຈະເປັນ ມີຫູຟັງ ອັນນີ້ເປັນລຸ້ນທີສອງ ລຸ້ນທີສອງນີ້ເຂົາເຈົ້າຈະມີເປັນຫູຟັງໂຕນີ້ໃຫ້. ນີ້ລັກສະນະການໃສ່ກໍປະມານນີ້ ເອົາໂຕສົ້ນ USB ໂຕນີ້ ມັນຈະມີຢູ່ໃນ Google Glass ໂຕນີ້ນີ້ ຢູ່ທາງ ແບບນັ້ນເນາະ. ນີ້ເຫັນບໍ່ ຮູໂຕນີ້ແຫຼະ ແລ້ວມັນຈະມີເປັນສາຍ USB ນີ້ເນາະ ເອົາມາຊຸບໃສ່ໂຕນີ້. ອັນນີ້ກໍເປັນໂຕຄ້າຍໆຄື small talk ເອົາຍັດໃສ່ຫູໄວ້ປະມານນັ້ນ. ມັນສາມາດເປັນສະປີເກີສຽງຢູ່ນີ້ກໍໄດ້ ຫຼືວ່າສຽງທີ່ອອກມາຈາກການສັ່ນຂອງໂຕນີ້ກໍໄດ້ເນາະ. ຖືວ່າຄັກດີ ໃນກໍລະນີໄປໄວ້ຢູ່ຫຼັງໃບຫູເຮົາ ແລ້ວມັນສາມາດອອກມາເປັນສຽງໄດ້. ຕົວນີ້ກໍຖືວ່າຄັກ. ເກັບຕົວນີ້ໄວ້ກ່ອນ. ຢູ່ໃນຖົງກະບໍ່ໄດ້ມີຫຍັງ. ຕົວຕໍ່ມາເນາະ ກໍຈະເປັນສາຍສາກ. ອັນນີ້ກໍຈະເປັນເຈ້ຍຖົງນີ້ແຫຼະ ຖົງວິກກີ້ນີ້. ແລະ ຕົວຕໍ່ມາເປັນກ່ອງນ້ອຍໆຕົວໜຶ່ງຢູ່ນີ້. ອັນນີ້ກໍຄ້າຍໆເປັນອັນຢາງທີ່ວ່າໄວ້ຄ້ຳດັງຫັ້ນແຫຼະ ໃຜດັງໂມອີ່ຫຍັງບໍ່ໂມກໍຄ້ຳກັນເອງເນາະ. ແລະ ນີ້ກໍຈະເປັນສາຍສາກແບັດເຕີຣີອີ່ຫຍັງທົ່ວໄປທຳມະດານີ້ແຫຼະ. ກໍຖືວ່າຈົບໃນສ່ວນຂອງກ່ອງມັນເນາະ. ດຽວເຮົາມາເບິ່ງລາຍລະອຽດອີກບາດໜຶ່ງວ່າ ອັນນີ້ມັນໃຊ້ງານກັນແບບໃດເນາະ. ກໍຄືແມ່ນການໃຊ້ງານນີ້ ຄິດວ່າຊິຕໍ່ connect ຈັ່ງໃດກັບໂທລະສັບ ເພາະວ່າໂຕນີ້ນະ ແມ່ນຫຼັກການຂອງມັນກໍຄືແມ່ນເປັນຄ້າຍໆເປັນໂຕອີກໜ້າຈໍໜຶ່ງຂອງ notification ຂອງໂທລະສັບເຮົາຫັ້ນແຫຼະ. ປະມານວ່າມີ notification ເຂົ້າ ມັນເຂົ້າມາຢູ່ໃນ Google Glass ເຮົາເລີຍ ປະມານນັ້ນ. ບາດນີ້ເຮົາມີໂທລະສັບອີກໂຕໜຶ່ງເນາະ ທີ່ໄດ້ເຮັດການເຊື່ອມຕໍ່ໄວ້ໃຫ້ກັນລຽບຮ້ອຍແລ້ວ. ກໍຄືແມ່ນຫຼັກການການເຊື່ອມຕໍ່ມັນກໍຍາກເນາະ ທີ່ຈະອະທິບາຍໃຫ້ເຂົ້າໃຈ, ສາມາດນຳຫາອ່ານຕາມເວັບທົ່ວໄປກໍໜ້າຈະໂອເຄຢູ່ດອກ. ເຂົາໜ້າຈະເຮັດລາຍລະອຽດຫຼາຍກວ່າ. ກໍຄືແມ່ນໂຕນີ້ນີ້ແມ່ນເຮົາໄດ້ເຊື່ອມຕໍ່ Google Glass ໂຕນີ້ເຂົ້າກັບໂທລະສັບໜ່ວຍນີ້ແລ້ວ. ກໍຄືແມ່ນຫຼັກການຂອງມັນກໍຄືແມ່ນເຮົາຈະຕ້ອງໄດ້ເປີດແອັບຂອງ ຕ້ອງລົງແອັບ ຢູ່ລາວນີ້ບໍ່ສາມາດດາວໂຫຼດໄດ້, ສະນັ້ນເຮົາຕ້ອງດາວໂຫຼດເປັນ APK ອີ່ຫຍັງມາລົງເອົາ. ໂຕນີ້ແມ່ນໄດ້ເຊື່ອມຕໍ່ໄວ້ລຽບຮ້ອຍລະ ວ່າມັນໃຊ້ຊອບແວອີ່ຫຍັງປະມານນີ້ຕ່າງໆນີ້ ມີ activate ມີຫຍັງຕ່າງໆ ມີການປ່ຽນຄ່າ setting ຫຍັງຕ່າງໆຢູ່ໃນນີ້. ສະຫຼຸບກໍຄືແມ່ນໂທລະສັບໜ່ວຍນີ້ໄດ້ເຊື່ອມຕໍ່ກັນກັບ Google Glass ເປັນທີ່ລຽບຮ້ອຍແລ້ວ ປະມານນັ້ນ. ກໍຄືແມ່ນການໃຊ້ງານເນາະ ຊິເຮັດໃຫ້ເຫັນເບິ່ງຄ່າວໆເນາະວ່າ ມັນຈະມີໂໝດຕົວໜຶ່ງ ສຳລັບໂໝດຕົວນີ້ ສັງເກດເນາະວ່າ ມັນຈະມີໂໝດຕົວນີ້ນີ້ ຫຍັບມາໜ້ອຍໜຶ່ງ ສັງເກດເນາະວ່າ ເວລາທີ່ຊິລອງໃສ່ Google Glass ເນາະວ່າ ຢູ່ໃນໜ້າຈໍນ້ອຍໆນີ້ນະ ເຫັນອີ່ຫຍັງແດ່ຢູ່ໃນໂທລະສັບເຮົາ ກໍຈະເປັນແບບນັ້ນຄືກັນ. ຈະໄດ້ມາລອງໃສ່ເບິ່ງເນາະ. ປະມານນີ້ ເຫັນບໍ່? ສັງເກດ ອັນສິ່ງທີ່ທຸກຄົນເຫັນຢູ່ໃນໜ້າຈໍໂທລະສັບຫັ້ນນະ ແມ່ນດຽວນີ້ກຳລັງເຫັນຢູ່ໃນຕາຂອງຂ້າພະເຈົ້າເອງນີ້ແຫຼະ. ກໍຄືແມ່ນຄືຕົວຢ່າງ ເຫັນບໍ່ ມາຂຽນໃສ່ວ່າ ໃຫ້ເຮົາເວົ້າຄຳວ່າ OK Glass ປະມານນີ້ ແລ້ວມັນຈະຂຶ້ນຫຼາຍໆຢ່າງໃຫ້ເຮົາເລືອກ. ຄັນເຮົາອຽງຫົວຂຶ້ນ ອຽງຫົວລົງຫັ້ນນະ ມັນກໍຈະຂຶ້ນງຽງຂຶ້ນງຽງລົງໃຫ້ເຮົານຳໜ້ອຍໜຶ່ງ ປະມານນັ້ນ. ອັນນີ້ບໍ່ແມ່ນ ອັນນີ້ບໍ່ແມ່ນລະນີ້. ປະມານນີ້ ຄືຕົວຢ່າງເຮົາຢາກຖ່າຍຮູບເນາະ ເຮົາກໍມີແຕ່ເວົ້າຄຳສັ່ງສຽງວ່າ take a picture ປະມານນັ້ນ. ສັງເກດເນາະ ອັນນີ້ມັນກໍຈະຖ່າຍຮູບອອກມາລຽບຮ້ອຍແລ້ວ. ຄັນເຮົາຢາກກັບຄືນເນາະ ເຮົາກໍລູບລົງບາດໜຶ່ງ. ບາດນີ້ເຮົາຈະມາເບິ່ງວິທີການໃຊ້ງານແບບຄຳສັ່ງສຽງແບບລົວໆໄປເລີຍເນາະ ກໍຄືແມ່ນມັນຊິມີປະຕິກິລິຍາຕອບໂຕ້ຈັ່ງໃດ ກໍຄືແມ່ນຈຸດປະສົງເຮົາຄືແມ່ນຊິຖ່າຍຮູບ ແລ້ວກະຊິແຊບໍ ຫຼືວ່າຊິ delete ອອກ ຊິລຶບອອກ ປະມານນັ້ນ. ກໍຄືແມ່ນ ສະຖານະຕອນນີ້ກໍຄືແມ່ນມັນປິດໜ້າຈໍຢູ່ເນາະ ກໍຄືເອົາມືແຕະບາດໜຶ່ງ ມັນກໍຈະຂຶ້ນມາ. ເຮົາກໍໃຊ້ຄຳສັ່ງວ່າ OK Glass take a picture. ເຫັນເນາະ ສັງເກດເອົາວ່າມີການຕອບໂຕ້ປະຕິກິລິຍາກັນແນວໃດ. ກໍຄືແມ່ນໃນກໍລະນີນີ້ ຄືເຮົາຢາກແຊຮູບບໍ່ ຢາກລຶບຮູບອີ່ຫຍັງ ເຮົາກໍສາມາດເອົາມືແຕະບາດໜຶ່ງ ມັນກໍຈະຖາມວ່າຊິສົ່ງຫາຜູ້ໃດບໍ່ ຫຼືວ່າຊິແຊບໍ່ ຫຼືວ່າຊິລຶບອອກ ປະມານນັ້ນ. ຄືຕົວຢ່າງເຮົາຢາກລຶບເນາະ ເຮົາກໍແທັບໃສ່ແປ້ນຕົວນັ້ນບາດໜຶ່ງ ມັນກໍຈະລຶບຖິ້ມເນາະ. ສະນັ້ນແລ້ວແປ້ນຕົວນັ້ນກໍບໍ່ຕ້ອງຄິດຫຍັງຫຼາຍ ກໍຄືແມ່ນປັດໄປໜ້າ ປັດກັບຫຼັງ ຫຼືວ່າລູບລົງແມ່ນແບັກ ປະມານນັ້ນ. ກໍຄືແມ່ນຫຼັກການຂອງການໃຊ້ງານ Google Glass ກໍຊິປະມານນີ້ແຫຼະ. ແຕ່ວ່າຢູ່ໃນນີ້ນີ້ມັນຍັງມີແອັບຂອງ Google Glass ໂດຍສະເພາະນີ້ແຫຼະ ເຂົາເຈົ້າພັດທະນາມາໃຫ້ມີຫຼາຍໆແອັບໄດ້ລອງໃຊ້ກັນຫຼິ້ນເບິ່ງ ຫຼືວ່າເຮັດເປັນ Navigate ຫຍັງປະມານນີ້ ກໍຖືວ່າມັນໜ້າຈະໂອເຄດີ ໃນກໍລະນີທີ່ແບບວ່າເຮົາຊິໄປພຸ້ນໄປພີ້ ໃຫ້ມັນ Navigate ໄປ. ແຕ່ວ່າຂໍ້ເສຍກໍຄືແມ່ນຢູ່ລາວນີ້ມັນຍັງບໍ່ມີພວກແຜນທີ່ຮອງຮັບການ Navigate ຫຍັງປະມານນີ້ເທື່ອ. ສະນັ້ນແລ້ວກໍຕ້ອງໄດ້ຖ້າຕໍ່ໄປວັນໜຶ່ງເນາະ. ກໍຄືແມ່ນຕົວນີ້ຄືຢາກສົ່ງເມັດເຊັດ ເຮົາສາມາດສົ່ງໄດ້. ເຮົາຊິສົ່ງຫາຜູ້ໃດບໍ ປະມານນີ້ນະ. ອັນພວກຮູບຕົວນີ້ກໍຈະແມ່ນ ອີກຂໍ້ເສຍຕົວໜຶ່ງ ສັງເກດເລີ່ມເຫັນບໍ່? ຄືຕົວຢ່າງເນາະ ດຽວນີ້ນີ້ເຮົາເຮັດຣີວິວໃນສະຖານທີ່ແບບຮ້ອນແດ່ ບໍ່ມີແອວ່າຊັ້ນຊະ ແລ້ວກະອຸນຫະພູມຂອງຮ່າງກາຍເຮົານີ້ກະຮ້ອນແດ່ ມັນຮ້ອນວ່າຊັ້ນຊະ ບ້ານຮ້ອນ. ສະນັ້ນແລ້ວ ເວລາທີ່ເຮົາໃຊ້ໆໄປໜ້ອຍໜຶ່ງແລ້ວ ມັນຈະຂຶ້ນຄຳສັ່ງເຕືອນມາບອກວ່າ ໂອເຄ Google Glass ຂອງເຈົ້ານີ້ມັນຮ້ອນແລ້ວເດີ ປະມານວ່າມັນຊິຣັນແບບບໍ່ເຕັມ ບໍ່ສະມູດວ່າຊັ້ນຊະ ໃຫ້ເຮົາຢຸດພັກໃນການໃຊ້ງານກ່ອນ ປະມານນັ້ນລະ. ກໍຄືຕົວນີ້ກະເຫັນໄດ້ແລ້ວເນາະວ່າ ເລື່ອງຂອງການໃຊ້ງານແບັດເຕີຣີແມ່ນ Google ເວົ້າວ່າປະມານມື້ໜຶ່ງ ແຕ່ວ່າເບິ່ງຈາກສະພາບຕົວຈິງມັນ ເຂົາເຈົ້າວ່າໃຊ້ຕໍ່ເນື່ອງນີ້ມັນຈະຢູ່ທີ່ປະມານລາວໆ 4 ຫາ 5 ຊົ່ວໂມງ ຕົວນີ້ເນາະ. ກໍຖືວ່າຄຸ້ມບໍ່ໃນການຊື້ ກໍຄືສຳລັບຄົນທີ່ຢາກລອງອີ່ຫຍັງແນວໃໝ່ໆນະ ຖືວ່າຄຸ້ມເດ້. ແບບວ່າມີໜ້າຈໍ ຄືຈິນຕະນາການວ່າຄືມີຄົນແບກໂທລະທັດ 25 ນິ້ວຍ່າງໄປນຳເຮົາ ແລ້ວເຮົາຫຼຽວໄປແລ້ວເຫັນໜ້າຈໍອັນນັ້ນຫັ້ນແຫຼະ. ກໍຖືວ່າຕົວນີ້ກໍຈະເປັນອີກມິຕິໜຶ່ງວ່າຊັ້ນຊະ ໃນການໃຊ້ອຸປະກອນພວກໄອທີເນາະ. ກໍປະມານເຮົາເບິ່ງໜັງ Iron Man ເຮົາຍັງເຫັນແລ້ວເນາະວ່າມັນເປັນແບບໃດປະມານນັ້ນ. ເຮົາກໍມີຄວາມຄິດຄວາມຝັນຢາກໃຫ້ເປັນແບບປະມານນັ້ນວ່າຊັ້ນຊະ. ສະນັ້ນແລ້ວກໍຄືແມ່ນສະຫຼຸບຄ່າວໆເນາະ ກໍແມ່ນຫຼັກການການໃຊ້ງານກໍຄືແມ່ນທີ່ເຮົາເຫັນນີ້ແຫຼະ ວ່າມັນເຮັດຫຍັງໄດ້ແດ່ ມີການຕອບໂຕ້ຕອບສະໜອງກັນແນວໃດແດ່. ກໍຖືວ່າໂດຍລວມຖືວ່າໂອເຄ ໂອເຄ ມັນເລີ່ມເຂົ້າມາໂອເຄນີ້ເຮົາເລີຍເນາະ. ສະນັ້ນແລ້ວກໍຖືວ່າຄ່າວໆກໍຊິປະມານນີ້ແຫຼະ ມີແຕ່ລາຍລະອຽດຈັ່ງໃດ ການຣີວິວ ຄິດວ່າຂອງໂຕຕ່າງປະເທດໜ້າຈະຣີວິວລະອຽດກວ່ານີ້ ມີແຕ່ເຮົາມາເອົາເປັນຄອນເຊັບຄ່າວໆໃຫ້ເຂົ້າໃຈເນາະ ວ່າການໃຊ້ງານມັນເປັນລັກສະນະແບບໃດກໍພໍ. ກໍຖືວ່າຈົບພຽງເທົ່ານີ້ເນາະ ຖ້າເບິ່ງຕິດຕາມຕໍ່ໄປລະກັນວ່າເຮົາຊິມີຫຍັງມາຣີວິວໃໝ່ໆອີກເນາະ. ຂໍຂອບໃຈ.